າວ ມື້ນີ້ເຮົາຊິມາເບິ່ງວິທີທຳຄ້າງໝາກມັງກອນແບບງ່າຍໆເນາະ. ເດ້ ຂັ້ນຕອນທີໜຶ່ງນີ້ ເຮົາຕັດເຫຼັກສີ່ສ່ຽງ ສີ່ສ່ຽງ ແລ້ວເຈາະສະຫວັນໃສ່ ແລ້ວຕີນລົດມາໃສ່ເນາະ. ເອົາແຄມເບີທ້າຍອັນນັ້ນມາຖັກໃສ່ແບບງ່າຍໆ ວ່ອງໄວເດ້. ນີ້ມັນຂຶ້ນເນາະ ມັນງ່າຍໆເລີຍ. ນີ້ໃສ່ຕີນລົດທີ່ເຫຼືອໃຊ້ແລ້ວ ທີ່ບໍ່ໄດ້ໃຊ້ເນາະ ເກັບເອົານຳຮ້ານ ບໍ່ໄດ້ເສຍຫຍັງ. ເຫຼັກກະສອງເສັ້ນເນາະ ງ່າຍໆ. ໂອ້ ນີ້ຄວາມຂຶ້ນໂຕນີ້ນະ ເອົາມັນຂຶ້ນມາເຮັດຄ້າງເຮັດຂາ. ນີ້ຂັ້ນຕອນມັນ ງ່າຍໆ. ນີ້ເດ້ ຜູ້ເຮັດກະງ່າຍໆນີ້ເນາະ. ເດ້ ມາຕອກ ຕອກກະຕອກທັນສະໄໝແທ້. ໃສ່ສີ່ດ້ານ ອັດ ງ່າຍໆ ແໜ້ນ ຕອກເຫຼັກໃສ່ ສີ່ ນີ້ຜູ້ຊ່ວຍ ຜູ້ຊ່ວຍນ້ອຍ. ໂອ້ຍ ນີ້ ນີ້ ເຫຼັກເນາະ ແໜ້ນໜານະ. ໃສ່ໄປແລ້ວຄ້າງໂຕນີ້. ເອົາ ເບິ່ງລະດູຝົນນີ້ກະຄືຊິເປັນແລ້ວນີ້ ຂຶ້ນຄ້າງໃຫຍ່ແລ້ວນີ້ນະ ຄືຊິເປັນຮູບປະທຳແລ້ວບາດນີ້. ເສົາ ຕັ້ງແຕ່ສີ່ເສົານີ້ຊິຊີໃສ່ໃໝ່ ຊິຊີຕື່ມເນາະ. ອັນນີ້ກະຄືອອກແບບເນາະ ແບບງ່າຍໆ ເຮັດຄ້າງ. ສີ່ ຮະ ນີ້ກຳລັງຂຶ້ນ ຕັດຖິ້ມເລີຍ ລົບໂພດ ຕັດອອກມາ. ນີ້ເລີ່ມຂຶ້ນມາແລ້ວນີ້ ເລື່ອນມາແລ້ວ. ໂອ້ ໂຕນີ້ຂຶ້ນ ມີເລື່ອຍຊະແລ້ວນີ້ ເຫັນບໍ່? ໂຕນີ້ສູງແລ້ວ ໂຕນີ້ເລື່ອຍແໜ້ນແລ້ວ. ລະມຸດ ອັນນີ້ໃສ່ນ້ຳຢູ່ ລະມຸດນີ້ກະຄວາມອັນນັ້ນ ຕົ້ນຄວາມໃຫຍ່. ຂຶ້ນເບິດ ນີ້ແນ່ ໂອ້ ໂຕນີ້ເປັນ ນີ້ ບໍ່ຂຶ້ນ ບໍ່ຂຶ້ນ ໂອ້ ໂຕນີ້ນ້ຳນີ້ມາກ ໂອ້ ໂຕນີ້ ມາ ນີ້ ນີ້ຊິໄດ້ ໂອ້ ດົກແລ້ວນີ້ ຕົ້ນນີ້ ບໍ່ທັນໄດ້ຮອດປີຊ້ຳນີ້.